ກອງປະຊຸມຄົບຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ຊຸດທີ 6 ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 10 ເມສາ 2025 ນີ້ ຢູ່ທີ່ຫ້ອງປະຊຸມໂຮງແຮມດອກຈຳປາ ເມືອງປາກຊັນ ແຂວງບໍລິຄຳໄຊ ໂດຍພາຍໃຕ້ການເປັນປະທານຂອງທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ, ທ່ານ ລຳສະໄໝ ວໍລະຊານ ປະທານທີ່ປຶກສາສະພາການຄ້າ ແລະ ອຸດສາຫະກຳແຂວງ, ມີບັນດາສະມາຊິກສະພາການຄ້າ ພ້ອມດ້ວຍແຂກຖືກເຊີນ, ຜູ້ປະກອບການທຸລະກິດພາຍໃນແຂວງ ແລະ ກຸ່ມຊາວນາຂອງສະພາການຄ້າ ແລະ ອຸດສາຫະກຳແຂວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານການເຄື່ອນໄຫວວຽກງານສະພາການຄ້າ ແລະ ອຸດສາຫະກຳແຂວງ ໃນໄລຍະ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ ຈາກທ່ານ ສົມສັກ ໄຊຍະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຂວງ, ເຊິ່ງແມ່ນເປັນອົງການຈັດຕັ້ງທາງສັງຄົມຂອງພາກທຸລະກິດ, ເປັນຂົວຕໍ່ລະຫວ່າງພາກລັດ ແລະ ພາກທຸລະກິດ, ມີພາລະບົດບາດເປັນຕົວແທນໃຫ້ແກ່ຜູ້ໃຊ້ແຮງງານ, ສະມາຄົມເສດຖະກິດ, ກຸ່ມທຸລະກິດ, ສະຫະກອນ, ກຸ່ມຜູ້ປະກອບການອິດສະຫຼະ ແລະ ຫົວໜ່ວຍທຸລະກິດທີ່ສ້າງຕັ້ງ ແລະ ເຄື່ອນໄຫວຖືກຕ້ອງຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການປຸກລະດົມ, ຂົນຂວາຍ, ສຶກສາອົບຮົມ, ນຳພາຈັດຕັ້ງເຕົ້າໂຮມນັກທຸລະກິດ ເພື່ອສົ່ງເສີມການດຳເນີນທຸລະກິດ, ການຄ້າ, ອຸດສາຫະກຳ, ຫັດຖະກຳ, ກະສິກຳ, ການເງິນ ແລະ ການບໍລິການ, ລວມທັງປົກປ້ອງສິດຜົນປະໂຫຍດອັນຊອບທຳຂອງວິສາຫະກິດທີ່ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ. ໃນຜ່ານມາ, ໄດ້ເອົາໃຈໃສ່ຊຸກຍູ້ບັນດາຫົວໜ່ວຍທຸລະກິດ ຕັ້ງໜ້າເຄື່ອນໄຫວ ແລະ ດຳເນີນທຸລະກິດ ສ້າງແຂວງບໍລິຄຳໄຊຮອດປີ 2030 ພາຍໃຕ້ຄຳຂວັນ ສ້າງແຂວງເປັນປະຕູເສດຖະກິດ, ແຫຼ່ງຜະລິດພະລັງງານ, ບໍລິການທາງຜ່ານ ແລະ ຄຸ້ມຄອງສິ່ງແວດລ້ອມແບບຍືນຍົງ. ເຊິ່ງຕະຫຼອດໄລຍະ 3 ເດືອນຜ່ານມາ, ໄດ້ຮ່ວມກັບສູນບໍລິການວິສາຫະກິດຂະໜາດນ້ອຍ ແລະ ກາງ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈັດງານສົ່ງເສີມຜູ້ປະກອບການໃຫ້ແກ່ໄວໜຸ່ມ ແລະ ຈຸນລະວິສາຫະກິດ, ວິສາຫະກິດ SME ຢູ່ແຂວງບໍລິຄຳໄຊ, ໂດຍມີນັກສຶກສາຈາກໂຮງຮຽນເຕັກນິກ, ໂຮງຮຽນກະສິກຳ ແລະ ປ່າໄມ້ແຂວງເຂົ້າຮ່ວມ. ຈຸດປະສົງກໍເພື່ອເປັນການສ້າງໃຫ້ໄວໜຸ່ມມີທັກສະຄວາມຮູ້ຄວາມສາມາດໃນການປະກອບອາຊີບ, ກາຍເປັນຜູ້ປະກອບການທີ່ມີຄວາມເຂັ້ມແຂງໃນອະນາຄົດ ແລະ ສະໜັບສະໜູນການສ້າງຕັ້ງກຸ່ມລ້ຽງໝູບ້ານໂພນໂຮມ ໃຫ້ເຂົ້າເຖິງແຫຼ່ງທຶນຕາມຂໍ້ຕົກລົງຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວ່າດ້ວຍການຈັດຕັ້ງປະຕິບັດນະໂຍບາຍສິນເຊື່ອ ເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ, ພ້ອມທັງສ້າງກຸ່ມຊາວນາຫົກບ້ານເປົ້າໝາຍຢູ່ເມືອງປາກຊັນ ເພື່ອຜະລິດເຂົ້າເປັນສິນຄ້າໃນອະນາຄົດ ແລະ ວຽກງານອື່ນໆ. ພ້ອມນີ້, ພາກສ່ວນຜູ້ປະກອບການທຸລະກິດທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄວາມຄິດຄວາມເຫັນຕໍ່ກັບບົດລາຍງານ, ທັງນີ້ກໍເພື່ອແນໃສ່ເຮັດໃຫ້ວຽກງານດັ່ງກ່າວໄດ້ຮັບການປັບປຸງ ແລະ ແກ້ໄຂດີຂຶ້ນ.